ສະບາຍດີ, ຂ້າພະເຈົ້າ ສຸລິນທອນ ແກ້ວຫາວົງ. ມື້ນີ້ຈະມາແນະນຳວິທີການໂອນເງິນຂອງ BCL One ເວີຊັນ 3 ເຊິ່ງໄດ້ມີການອັບເດດ ແລະ ປັບປຸງຂັ້ນຕອນໃນການໂອນໃຫ້ມີຄວາມງ່າຍ, ສະດວກ ແລະ ໄວຂຶ້ນກວ່າເກົ່າ. ມັນຈະງ່າຍ ແລະ ສະດວກແນວໃດນັ້ນ, ດຽວເຮົາມາເລີ່ມກັນເລີຍ. ນີ້ກໍຄືໜ້າເຂົ້າສູ່ລະບົບຂອງ BCL One. ຕາມປົກກະຕິແລ້ວ, ທ່ານຕ້ອງໄດ້ປ້ອນອີເມວ ແລະ ລະຫັດໃນການເຂົ້າສູ່ລະບົບ. ແຕ່ໃນເວີຊັນ 3 ນີ້, ພຽງແຄ່ທ່ານສຳຜັດປາຍນິ້ວກໍສາມາດເຂົ້າສູ່ລະບົບໄດ້ເລີຍ. ຫຼັງຈາກເຂົ້າສູ່ລະບົບແລ້ວ, ກໍຈະເຫັນບັດທັງໝົດທີ່ທ່ານມີຢູ່ໃນ BCL One. ການໂອນເງິນນີ້ສາມາດໃຊ້ໄດ້ກັບບັດ ATM ແລະ ບັດເດບິດເທົ່ານັ້ນ. ແລະ ໃນການແນະນຳຄັ້ງນີ້ຈະເລືອກບັດ ATM ໃນການໂອນເງິນ. ເຊິ່ງໜ້ານີ້ກໍແມ່ນການບໍລິການທັງໝົດຂອງບັດ, ໃຫ້ທ່ານກົດໃສ່ປຸ່ມໂອນເງິນເລີຍ. ສຳລັບຂັ້ນຕອນທຳອິດຂອງການໂອນເງິນ, ໃຫ້ທ່ານເລືອກບັນຊີຕົ້ນທາງກ່ອນ. ຫຼັງຈາກນັ້ນກໍເລືອກບັນຊີປາຍທາງທີ່ທ່ານຕ້ອງການໂອນ. ຖ້າບັນຊີໃດທີ່ເຄີຍໂອນມາກ່ອນ, ທ່ານສາມາດເລືອກຕາມລາຍການທີ່ຢູ່ທາງລຸ່ມນີ້ໄດ້ເລີຍ. ແຕ່ຖ້າບັນຊີໃດທີ່ບໍ່ເຄີຍໂອນ, ທ່ານຈຳເປັນຕ້ອງໄດ້ເພີ່ມບັນຊີນັ້ນກ່ອນ. ສຳລັບ BCL One ເວີຊັນ 3 ນີ້, ທ່ານສາມາດເພີ່ມບັນຊີປາຍທາງໂດຍໃຊ້ເບີໂທແທນໄດ້ ແລະ ທ່ານຍັງສາມາດເລືອກຈາກເບີໂທທີ່ບັນທຶກໃນໂທລະສັບຂອງທ່ານ. ແຕ່ທີ່ສຳຄັນ, ເບີໂທລະສັບດັ່ງກ່າວຕ້ອງໄດ້ລົງທະບຽນກັບ BCL One ແລ້ວເທົ່ານັ້ນ. ແລ້ວກໍພິມເບີໂທເຂົ້າໄປເລີຍ. ຫຼັງຈາກນັ້ນກໍກົດປຸ່ມຕໍ່ໄປ. ໃນຂັ້ນຕອນນີ້ໃຫ້ທ່ານຕອບຄຳຖາມເພື່ອຢືນຢັນການເພີ່ມບັນຊີປາຍທາງ ແລະ ໃນ BCL One ເວີຊັນ 3 ທ່ານສາມາດເລືອກທີ່ຈະໃຊ້ການສະແກນລາຍນິ້ວມືແທນການຕອບຄຳຖາມທີ່ງ່າຍກວ່າ. ກົດໄປທີ່ປຸ່ມໃສ່ລາຍນິ້ວມື ແລ້ວແປະນິ້ວຂອງທ່ານໄປທີ່ແຖບສະແກນລາຍນິ້ວມືຂອງໂທລະສັບ. ການເພີ່ມບັນຊີປາຍທາງຖືວ່າສຳເລັດ. ກົດປຸ່ມຕົກລົງ. ໜ້ານີ້ແມ່ນການປ້ອນຈຳນວນເງິນທີ່ຈະໂອນ. ຂໍ້ມູນທີ່ສະແດງໃຫ້ເຫັນມີບັນຊີຕົ້ນທາງ, ບັນຊີປາຍທາງ, ອັດຕາແລກປ່ຽນ ແລະ ຈຳນວນເງິນທີ່ສາມາດໂອນໄດ້ພາຍໃນມື້. ໃຫ້ທ່ານປ້ອນຈຳນວນເງິນໃສ່ຫ້ອງນີ້. ກໍລະນີບັນຊີຕົ້ນທາງ ແລະ ບັນຊີປາຍທາງເປັນຄົນລະສະກຸນກັນ, ທ່ານສາມາດໂອນເງິນຕາມສະກຸນເງິນຂອງບັນຊີຕົ້ນທາງ ແລະ ປາຍທາງກໍໄດ້. ຕົວຢ່າງ, ທ່ານຕ້ອງການໂອນເງິນເພື່ອຊຳລະສິນຄ້າລາຄາ 50,000 ກີບ, ແຕ່ເງິນໃນບັນຊີກີບຂອງທ່ານບໍ່ພຽງພໍ. ທ່ານສາມາດໃຊ້ບັນຊີເງິນໂດລາຈ່າຍເປັນເງິນກີບໄດ້. ວິທີການກໍຄື ກົດໃສ່ສະກຸນເງິນເພື່ອປ່ຽນ, ແລ້ວກໍປ້ອນຈຳນວນເງິນທີ່ຕ້ອງການໂອນ, ແລ້ວກໍກົດປຸ່ມຕໍ່ໄປ. ຫຼັງຈາກນັ້ນໃຫ້ທ່ານໃສ່ເນື້ອໃນໃນການໂອນ. ທ່ານສາມາດສົ່ງຮູບສະຕິກເກີ ຫຼື ຖ່າຍຮູບປະກອບໄດ້. ແລ້ວກໍກົດປຸ່ມຕໍ່ໄປ. ແລະ ນີ້ກໍແມ່ນໜ້າຢັ້ງຢືນການໂອນ ເພື່ອໃຫ້ເຮົາໄດ້ກວດສອບຂໍ້ມູນກ່ອນທີ່ຈະໂອນ ວ່າຖືກຕ້ອງແລ້ວຫຼືບໍ່. ເຫັນວ່າຂໍ້ມູນຖືກຕ້ອງແລ້ວ ກໍກົດປຸ່ມໂອນເງິນເລີຍ. ມາຮອດນີ້ການໂອນເງິນຖືວ່າສຳເລັດແລ້ວ. ນັ້ນກໍແມ່ນວິທີການໂອນເງິນຂອງ BCL One ເວີຊັນ 3. ພົບກັນໃໝ່ໃນຕອນຕໍ່ໄປ. ສະບາຍດີ.